ຄົນລາວໄດ້ຮູ້ຈັກຮູບເງົາຢ່າງກວ້າງຂວາງມາຕັ້ງແຕ່ກາງສະຕະວັດທີ 20 ເມື່ອມີຈໍຮູບເງົາຂາວດຳ 16 ມມ ມາກາງຂຶ້ນສາຍໃນງານເທດສະການຕ່າງໆ, ຊຶ່ງສ່ວນໃຫຍ່ເປັນຮູບເງົາຂ່າວເອກະສານທີ່ເປັນສື່ໂຄສະນາທີ່ຖືກນຳໃຊ້ຢ່າງມີປະສິດທິຜົນສູງໃນຍຸກສະໄໝແຫ່ງສົງຄາມກາງເມືອງ. ຊຸມປີ 60 ແລະ ຕົ້ນ 70 ຂອງສະຕະວັດທີ່ຜ່ານມາ, ນັບໄດ້ວ່າເປັນຍຸກເຟື່ອງຟູຂອງຮູບເງົາໃນລາວ. ໂຮງຮູບເງົາຫຼາຍແຫ່ງໃນບັນດາຕົວເມືອງໃຫຍ່ໆຂອງລາວໄດ້ຖືກຳເນີດຂຶ້ນມາຢ່າງຫຼວງຫຼາຍ. ການນຳເຂົ້າຮູບເງົາເລື່ອງຈາກຕ່າງປະເທດ ໄດ້ກາຍເປັນແຮງບັນດານໃຈໃຫ້ນັກສິລະປິນລາວໄດ້ສະແດງບົດບາດຂອງຕົນອອກມາ ດ້ວຍການເລີ່ມຕົ້ນການພາກສຽງພາສາລາວໃຫ້ກາຍເປັນທີ່ຍອມຮັບຂອງສັງຄົມ, ຫຼັງຈາກທີ່ຄຸ້ນເຄີຍກັບການຟັງສຽງພາກໃນພາສາເພື່ອນບ້ານ, ກ່ອນທີ່ຈະມີການກໍ່ກຳເນີດຂຶ້ນຂອງບໍລິສັດຜະລິດຮູບເງົາລາວຈຳນວນໜຶ່ງ ທີ່ຊ່ວຍກັນຜະລິດຜົນງານອອກສູ່ສັງຄົມເກືອບ 30 ເລື່ອງ, ກ່ອນທີ່ຈະມີການປ່ຽນແປງລະບອບການປົກຄອງ. ຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 1975 ໄດ້ມີການສ້າງຕັ້ງກົມຮູບເງົາ ແລະ ໂຮງງານສ້າງຟິມລາວຂຶ້ນ. ຜູ້ກຳກັບຮູບເງົາ ແລະ ວິຊາການຫຼາຍຄົນທີ່ຈົບການສຶກສາມາຈາກຕ່າງປະເທດ ໄດ້ກາຍເປັນກຸ່ມຄົນລຸ້ນບຸກເບີກໃໝ່ ພາຍໃຕ້ຮູບແບບການຜະລິດຂອງລັດ ເຊັ່ນ ສຽງປືນຈາກທົ່ງໄຫ ໂດຍ ສົມຈິດ ພົນເສນາ ແລະ ບົວແດງ ໂດຍ ສົມອົກ ສຸດທິພົນ. ນະໂຍບາຍເປີດກວ້າງຂອງລັດຖະບານ ໄດ້ສ້າງເງື່ອນໄຂໃໝ່ທີ່ເອື້ອອຳນວຍໃຫ້ມີການຜະລິດຂອງບໍລິສັດເອກະຊົນຢ່າງ ລາວອາດມີເດຍ ໃຫ້ໄດ້ເປີດຕົວຜົນງານອອກມາໄດ້ ເຊັ່ນ ບົດຮຽນຊີວິດໃນປີ 2006 ແລະ ດວງໃຈພໍ່ ປີ 2007 ຂອງ ອະນຸສອນ ສິລິສັກດາ, ກ່ອນທີ່ຈະກ້າວມາສູ່ວິທີການຮ່ວມຜະລິດກັບຕ່າງປະເທດ ເຊັ່ນ ສະບາຍດີຫຼວງພະບາງ ປະເພດໂຣດມູວີ ໃນປີ 2008 ຕິດຕາມມາດ້ວຍໂຄເມດີດຣາມາ ບໍ່ມີຄຳຕອບຈາກປາກເຊ ໃນປີ 2010 ແລະ ສະບາຍດີວັນວິວາ 2011 ຂອງ ສັກໄຊ ດີນານ ແລະ ມີຜົນງານອື່ນໆຕາມມາປີລະໜຶ່ງເຖິງສອງເລື່ອງ ຕະຫຼອດມາຈົນເຖິງປັດຈຸບັນ ເຊັ່ນ ຂໍພຽງຮັກ, ບຸນທັນຄົນດີທີ່ເຂົາລືມ, ຄິດເຖິງທຸກຄືນ. ໃນປີ 2012 ລາວອາດມີເດຍ ໄດ້ເປີດຕົວຜົນງານແນວສະຫຍອງຂວັນເລື່ອງທຳອິດຂອງລາວ ຈັນທະລີ ຂອງຜູ້ກຳກັບຍິງ ມາລາວັນ ນາຕີໂດ ອອກກວ້າງໄກສູ່ເວທີຮູບເງົາສາກົນ, ກ່ອນຈະມີຜົນງານ ຜ້າພັນຄໍແດງ ທີ່ເປັນແນວລະຄອນຊີວິດບວກສະຫຍອງຂວັນຕິດຕາມມາ. ນອກຈາກນີ້ກໍຍັງມີຜົນງານຈາກກຸ່ມຜູ້ສ້າງຄື້ນລູກໃໝ່ ລາວນິວເວບ ທີ່ເປີດຕົວມາພ້ອມກັບຜົນງານ ປາຍທາງ ຮູບເງົາຂອງ ອະນິໄຊ ແກ້ວລາ ແລະ ຮັກອຳລຳ ຂອງ ຕົ້ນ ພານຸມາດ. ໃນຂະນະທີ່ກົມຮູບເງົາທີ່ນອກຈາກຈະວາງແນວທາງໃນການສົ່ງເສີມແລ້ວ, ກໍຍັງໄດ້ຜະລິດຜົນງານຈຳນວນໜຶ່ງອອກມາເພື່ອເປັນການປຸກກະແສການມີສ່ວນຮ່ວມຂອງສັງຄົມໃນວຽກງານຮູບເງົາຂອງລາວ ເຊັ່ນ ເລື່ອງ ຂ້ອຍຢາກເປັນທະຫານ ໃນປີ 2011 ຂອງ ຄຳເພົ້າ ວັນນະວົງ ແລະ ຮູບເງົາເລື່ອງອື່ນໆອີກຈຳນວນໜຶ່ງ. ຄວາມໜ້າສົນໃຈຂອງຮູບເງົາລາວເວລານີ້ ຄົງຈະຍັງບໍ່ໄດ້ຢູ່ທີ່ຜົນກຳໄລທີ່ຍາດມາໄດ້, ແຕ່ຈະຢູ່ທີ່ຄວາມພະຍາຍາມຂອງນັກຮູບເງົາລາວທີ່ກຳລັງຜ່າຟັນອຸປະສັກຕ່າງໆ ເພື່ອປຸກກະແສສັງຄົມໃຫ້ຫັນມາໃຫ້ຄວາມສົນໃຈແກ່ງານສິລະປະທີ່ມີການລົງທຶນສູງດັ່ງກ່າວນີ້ຕ່າງຫາກ.